ໂອ້ ອັນນີ້ ນີ້ກໍເຮົາຊິຍັດໃສ່ກະຄຸ ອີ່ຕົນໂຕນ້ອຍນີ້ບາດເຈັບໜັກນີ້. ແຕ່ເຮົາຊິຈັບໂຕນີ້ຄືນນີ້ ໂຕນີ້ນີ້ອັນຕະລາຍນີ້. ກາບທັກທາຍສະບາຍດີ ແລ້ວກະສະຫວັດດີເບິດທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວດວງ. ສຳລັບມື້ນີ້ບ່າວດວງກະບໍ່ໄດ້ໄປໃສນີ້ ບໍ່ໄດ້ອອກຫາກິນ ເນື່ອງຈາກຝົນຕົກເບິດມື້. ແຕ່ບ່າວດວງຊິມາອັບເດດໂອ້ນຂອງບ່າວດວງນີ້ ວ່າຈະເປັນແບບໃດນີ້. ຕອນນີ້ບ່າວດວງລ້ຽງກະໄດ້ 7-8 ມື້ແລ້ວນີ້ ແຕ່ບ່າວດວງຊິອັບເດດໃຫ້ທຸກຄົນໄດ້ເຫັນອີກ ໂອ້ນຂອງບ່າວດວງຫັ້ນ. ເອົ້າ ມີແຕ່ໃຫ້ທຸກຄົນນີ້ຮັບຊົມຄລິບຍາວໆກັນເລີຍ. ບ່ອນບ່າວດວງຂັງໂອ້ນນີ້ ນີ້ ມີແຕ່ເຮົາຊິມາແປງຕື່ມນີ້. ສອງໂຕເລີຍນີ້ ບ່າວດວງຊິຂັງນີ້ ນີ້ກັບໂຕມື້ວານນີ້ ອີ່ພໍ່ລາວໄດ້ນີ້ ແລ້ວກະຊິຂັງນຳກັນນີ້. ມີແຕ່ເຮົາຊິແປງໂຕນີ້ນີ້ ເພາະມັນບໍ່ສະດວກນີ້. ຖ້າມັນຢູ່ແບບນີ້ນີ້ ມັນບໍ່ສະດວກໃນການກິນອາຫານ. ແຕ່ເຮົາຊິມາແປງໃໝ່ນີ້ ແຕ່ເຮົາຊິເອົາໂຕນີ້ນີ້ມາເຮັດບ່ອນມັນຢູ່ນີ້. ເຮົາຊິເອົາໂຕນີ້ແຫຼະຫ້ອງນີ້ ໃຫ້ໂຕໂອ້ນນີ້ຢູ່ໄດ້ສະບາຍ ໄດ້ສະດວກສະບາຍນີ້ ໃນການກິນອາຫານຂອງມັນນີ້ເນາະ. ມີແຕ່ເຮົາຊິຈັບໂຕໂອ້ນນີ້ເອົາອອກກ່ອນນີ້ ແລ້ວເຮົາຈຶ່ງແປງໂຕນີ້ນີ້ ບ່ອນຂັງຂອງມັນນີ້ ເຮົາຊິແປງໂຕໃໝ່ນີ້. ມີແຕ່ເຮົາຊິຈັບໂຕໂອ້ນອອກ. ໂອ້ ອັນຕະລາຍ. ນີ້ກໍເຮົາຊິຍັດໃສ່ກະຄຸນີ້. ຊຶ ຊຶ. ນີ້ ມັນກັດໂຕນ້ອຍນີ້. ແຕ່ເຮົາຊິປະຕ່າງໂຕນີ້ ເຮົາຊິບໍ່ປະນຳກັນ ເຮົາບໍ່ສາມາດປະນຳກັນນີ້ ເນື່ອງຈາກໂຕໃຫຍ່ນີ້ມັນກັດໂຕນ້ອຍນີ້ ຈົນເລືອດອອກນີ້. ແຕ່ດູໂຕນີ້ ໂຕນ້ອຍນີ້ ແຕ່ເຮົາຊິຂັງຕ່າງແບບນີ້ແຫຼະ. ໂຕໃຫຍ່ນີ້ອັນຕະລາຍນີ້. ອັນຕະລາຍ. ກັນເລີຍ. ຕອນນີ້ເຮົາກໍເຮັດສຳເລັດແລ້ວນີ້ ບ່ອນພັກຂອງມັນນີ້ ບ່ອນຕໍ່ເຮົາຂັງນີ້ ນີ້ ແຕ່ວ່າບ່ອນນີ້ນີ້ ບ່ອນເຮົາຊິອະນາໄມຂີ້ຂອງມັນນີ້ ເຮົາຈົ່ງໄວ້ນີ້ ເຮົາມີແຕ່ເຮົາຊິເອົາຍັດຕົວໃຫຍ່ອີກຢູ່ນີ້ນີ້ ເຮົາປະນຳກັນບໍ່ໄດ້ນີ້ກັບຕົວນ້ອຍນີ້ ຕົ້ນຕົວນ້ອຍນີ້ບາດເຈັບໜັກນີ້ ແຂ້ວເບື້ອງລຸ່ມນີ້ຫັກເຫຼັ້ມໜຶ່ງແລ້ວ ຕົວໃຫຍ່ເມື່ອກີ້ນີ້ກັດ ບໍ່ຮູ້ວ່າບ່າວດວງຊິລ້ຽງໄດ້ຢູ່ບໍ່ນີ້ ຢ້ານມັນຕາຍນີ້ ເພາະແຂ້ວຂອງມັນຫັກນີ້ ຢ້ານມັນກິນເຂົ້າບໍ່ໄດ້ນີ້ ກິນອາຫານບໍ່ໄດ້ນີ້. ແຕ່ເຮົາຊິຈັບຕົວນີ້ຄືນນີ້ ຕົວນີ້ນີ້ອັນຕະລາຍນີ້. ບ່ອນຂັງຂອງມັນກະ ເຮົາກະເຮັດສຳເລັດຮຽບຮ້ອຍແລ້ວນີ້ ມີແຕ່ເຮົາຊິຫາຂອງກິນນີ້ ໜໍ່ໄມ້ນີ້ມັນບໍ່ກິນນີ້ ເຮົາໃຫ້ຄັ້ງກ່ອນນີ້ ແຕ່ວ່າມັນບໍ່ກິນ ມີແຕ່ເຮົາຊິຫາອ້ອຍຫາຫຍັງແຫຼະ ໃຫ້ມັນກິນ. ບ່ອນນີ້ແຫຼະບ່ອນຂັງຂອງມັນ ແຕ່ເຮົາຊິປົກ ແຕ່ເຮົາຊິລອງລ້ຽງນີ້ສອງສາມມື້ນີ້ ຖ້າມັນສາມາດກິນອາຫານໄດ້ນີ້ ເຮົາກະຊິລ້ຽງເລີຍນີ້ ຖ້າມັນຕາຍນີ້ ມີແຕ່ເຮົາຊິກິນນີ້ ຖ້າມັນບໍ່ຕາຍນີ້ ເຮົາຊິລ້ຽງເລີຍນີ້ ຕົວນ້ອຍນີ້ ແຕ່ວ່າອາການບາດເຈັບຂອງມັນກະໜັກເຕີບນີ້ ອົ້ນຕົວໃຫຍ່ນີ້ກັດນີ້ ອາການຂອງມັນນີ້ ແຂ້ວກະເຫຼັ້ມໜຶ່ງນີ້ ຕົວເບື້ອງລຸ່ມນີ້ຫັກ ເມື່ອກີ້ນີ້ເຮົາບໍ່ຮູ້ວ່າ ຖ້າເຮົາປະນຳກັນນີ້ ເຮົາຄິດວ່າມັນບໍ່ກັດກັນນີ້ ແຕ່ວ່າບັດເຮົາລອງຍັດນີ້ ມັນກັດກັນນີ້ ແຕ່ເຮົາຊິແຍກແບບນີ້ແຫຼະ ນີ້ ເຮົາບໍ່ສາມາດປະນຳກັນໄດ້ນີ້. ແຕ່ວ່າໄກ່ປ່ານີ້ຕາຍສອງສາມວັນກ່ອນນີ້ ເຮົາບໍ່ໄດ້ຖ່າຍໃຫ້ທຸກຄົນໄດ້ເຫັນນີ້ ແຕ່ວ່າອົ້ນນີ້ເຮົາຊິລ້ຽງເລີຍ ແຕ່ວ່າອົ້ນນີ້ລ້ຽງນີ້ຄ່ອນຂ້າງຢາກງ່າຍແດ່ນີ້ ແຕ່ວ່າມັນກະກິນຄືກັນນີ້ ມັນຕົ້ນນີ້ ມັນມັກກິນນີ້ ມັນ ແລ້ວກະອ້ອຍນີ້ ແຕ່ວ່າໜໍ່ໄມ້ນີ້ມັນບໍ່ກິນນີ້ ເຮົາເຄີຍເອົາໜໍ່ໄມ້ໄປໃຫ້ມັນກິນ ແຕ່ວ່າມັນບໍ່ກິນເລີຍນີ້ ມີແຕ່ເຮົາຊິເລາະຫາອ້ອຍນີ້ ເຮົາຊິເອົາມາລ້ຽງອີກ ແຕ່ເຮົາຊິລົງເອົາອ້ອຍນີ້ຢູ່ໄຮ່ເກົ່າຂອງເຮົານີ້ ເຮົາຊິເອົາມາລ້ຽງໂຕອົ້ນນີ້ແຫຼະ ບ່ອນໄຮ່ເກົ່າຂອງເຮົານີ້ ມີຕົ້ນອ້ອຍຢູ່ສອງສາມຕົ້ນ ແຕ່ເຮົາຊິລົງເອົາຢູ່ຫັ້ນແຫຼະ. ພຸ້ນແຫຼະຕົ້ນອ້ອຍນີ້ ແຕ່ເຮົາຊິເອົາຕົ້ນອ້ອຍຕົວນີ້ເລີຍນີ້ ນີ້ ແຕ່ເຮົາຊິເອົາຕົວນີ້ແຫຼະມາໃຫ້ມັນກິນນີ້. ຂ້ອຍນີ້ລຳດຽວນີ້ພໍ ຖ້າມັນກິນເບິດນີ້ເຮົາຈຶ່ງຄ່ອຍເອົາອີກ. ແຕ່ເຮົາຊິຫາອັນນັ້ນກົກໄຟນີ້ ບາງຄົນນີ້ເຂົາເວົ້ານີ້ ອົດນີ້ມັນມັກກິນກົກໄຟນີ້ ແຕ່ວ່າຢູ່ບ້ານເຮົາກໍຄ່ອນຂ້າງບໍ່ມີ ແຕ່ເຮົາຊິລອງຂຶ້ນໄປຫາຢູ່ເຮືອນນ້າບ່າວນີ້ ອາດຊິມີກົກໄຟ. ເອົ້າ ມີແຕ່ເຮົາຊິເມືອໃຫ້ມັນກິນເລີຍນີ້ ໂຕນີ້ນີ້ ເຮົາຊິໃຫ້ອ້ອຍເລີຍນີ້. ໂຕນີ້ນີ້ມື້ໜຶ່ງນີ້ເບິດມັນກິນນີ້ ອ້ອຍນີ້. ນີ້ ແຕ່ເຮົາຊິປະແບບນີ້ແຫຼະອ້ອຍ ໃຫ້ມັນກິນເອງນີ້. ນີ້ ໂຕນີ້ນີ້ດຸຫຼາຍນີ້ ຄັນຈັບບໍ່ລະມັດລະວັງນີ້ອັນຕະລາຍນີ້ ມັນຂົບນີ້ ມັນກັດ. ອົດນີ້ມັນມັກຄວາມມືດນີ້ ຄັນເຮົາບໍ່ປົກນີ້ມັນບໍ່ກິນອາຫານ ແຕ່ເຮົາຊິປົກແບບນີ້ແຫຼະ ມັນຈຶ່ງກິນອາຫານ. ຕອນນີ້ເຮົາກະເຮັດບ່ອນຂັງຂອງມັນຮຽບຮ້ອຍ ນີ້ກະເຮົາຫາອາຫານຂອງມັນກະແລ້ວແລ້ວ ມີແຕ່ເຮົາຊິໄປຫາໄມ້ໄຟນີ້ມາໃຫ້ມັນ. ວ່າສຳລັບຄລິບນີ້ນີ້ໜ້າຈະຈົບພຽງເທົ່ານີ້ແຫຼະທຸກຄົນ. ຂອບໃຈທຸກຄົນທີ່ເຂົ້າມາຮັບມາຊົມຄລິບຂອງເຮົາແຕ່ຕົ້ນຈົນຈົບນີ້. ຖ້າຜູ້ໃດມັກຄລິບຂອງເຮົາກໍຢ່າລືມກົດໄລ ແລະ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ.